ປັນຈັ່ງໃດຊະ ເລື່ອງດິນເດ້ຊະ? ຍັງບໍ່ໄດ້ເວົ້ານຳເພິ່ນ ຍັງບໍ່ໄດ້ໂທບອກເພິ່ນ ບໍ່ໄດ້ຖາມ. ອໍ ໃຫ້ ອັນຍັງຊິໂທຖາມເບິ່ງມື້ແລງ. ໄປເບິ່ງກ່ອນໄດ້ບໍ່? ໄປເບິ່ງຢູ່ໃສ? ເອົ້າ ຄືວ່າໄດ້ຍິນນ້ອງເພິ່ນເວົ້າວ່າມີດິນຢູ່ເຮືອນເກົ່ານີ້ວ່າຊັ້ນນະ. ນີ້ ເຮືອນເກົ່ານະ. ນີ້ຫັ້ນແຫຼະ ເພິ່ນບອກໃຫ້ປຸກຫັ້ນແຫຼະ ແຕ່ມັນບໍ່ມີໄມ້ປຸກ. ແຕ່ວ່າເພິ່ນຊິຂາຍໃຫ້ຢູ່ບໍ່ ຖ້າວ່າເຮົາເອົາ? ຖາມເພິ່ນເບິ່ງ. ນີ້ເດ້ ພີ່ນ້ອງເອີຍເນາະ ດິນນະ ຢູ່ທາງເຂົ້າມາພີ້ເນາະ ນີ້ ຢູ່ໝ່ອງນີ້ດິນນະເນາະ. ອັນນີ້ເຮືອນເກົ່າເຈົ້າບໍ່? ເຮືອນເກົ່າ ຢູ່ນຳຜົວແຕ່ເກົ່າ. ອໍ ດິນນີ້ທີ່ວ່າ ອັນທີ່ວ່າປຸກຢູ່ກັບຜົວແຕ່ກ່ອນພຸ້ນ? ເພິ່ນໃຫ້ຢູ່ປຸກໃນຫັ້ນ. ອໍ ແຕ່ວ່າຫາກບໍ່ໄດ້ແມ່ນດິນເຮົາແມ່ນບໍ່? ກໍບໍ່ແມ່ນ ດິນເພິ່ນ. ອໍ ເດ້ພີ່ນ້ອງເອີຍ ຢູ່ເຮືອນລະກວ້າງເຕີບຢູ່. ຖາມມື້ໃດລະ ດຽວຊິເຂົ້າມາຖາມໃໝ່ເດີ. ໂດຍ. ໂທຖາມເບິ່ງເພິ່ນເດີ. ໂດຍ. ຖາມວ່າ ອັນເລື່ອງລາຄົມລາຄາດິນເທົ່າໃດ ຖາມເບິ່ງເພິ່ນ ເຮົາຢາກຮູ້ຈັກກ່ອນຫັ້ນນະ ວ່າທາງເພິ່ນຊິຈັ່ງໃດຫັ້ນນະ ເຮົາຕ້ອງຮູ້ກ່ອນພີ່ນ້ອງເອີຍເນາະ ວ່າມັນຊິແພງສ່ຳໃດ ແຕ່ວ່າກໍບໍ່ໃຫ້ເພິ່ນເວົ້າແພງປານໃດເດ້ເນາະ. ເວົ້າບໍ່ແພງນັ້ນນະ ເວົ້າພໍຊື້ໄດ້ກໍຊື້. ຄັນວ່າແພງຫຼາຍກໍອາດຈະບໍ່ໄຫວພີ່ນ້ອງເອີຍເນາະ ແບບພໍໃຫ້ເພິ່ນຊ່ວຍໆເຮົາແດ່ນັ້ນແຫຼະເນາະ ພໍຕ່າງແບບວ່າຊ່ອຍແບບແບ່ງໃຫ້ຢູ່ວ່າຊັ້ນຊະ. ເບິ່ງກ່ອນພີ່ນ້ອງເນາະ ຈັ່ງໃດເຮົາຈະແຈ້ງເພີ່ມເຕີມອີກ ຄືມື້ນີ້ກໍຍັງບໍ່ທັນໄດ້ຮູ້ລາຄົມລາຄາ ກໍລຸ້ນກັນໄປຕໍ່ອີກ ຍັງຊິໄດ້ເຂົ້າມາອີກບາດນີ້ເນາະ ຖາມໄຖ່ບັດໃໝ່ ພີ່ນ້ອງເອີຍ ມື້ໃດກໍໄດ້ເຂົ້າມາກໍຈັ່ງວ່າກັນເນາະ. ໝ່ອງເພິ່ນຢູ່ເພິ່ນນອນກໍເປັນ ໝ່ອງນີ້ນະເປັນຄອກແບ້ແຫຼະພີ່ນ້ອງເນາະ ຄອກແບ້ເກົ່າເພິ່ນແຫຼະ ເພິ່ນບໍ່ໄດ້ມາເຮັດລ້ຽງໝູລ້ຽງໝູຢູ່ໃນນີ້ແຫຼະ ເພິ່ນກໍມາອາໄສນອນຢູ່ນີ້ເນາະ. ກໍຄືເພິ່ນເວົ້າແຫຼະພີ່ນ້ອງ ເພິ່ນບໍ່ມີໝ່ອງຢູ່ໝ່ອງເຊົາ ເພິ່ນກໍມາອາໄສນອນຢູ່ນີ້ ເພິ່ນກໍໄດ້ມາຢູ່ອາໄສນອນຢູ່ຄອກແບ້ແລ້ວ ຄອກແບ້ເກົ່າເນາະ ເຊໆແຫຼະ ເພິ່ນບໍ່ມີໝ່ອງຢູ່ເດ້ພີ່ນ້ອງ ເພິ່ນກໍຢູ່ໄປ ເພິ່ນກໍໄດ້ ຖ້າວ່າເຮົາໄດ້ເລື່ອງລາວລາຄາທີ່ດິນທີ່ດອນ ກໍບ່າວແສນຈະແຈ້ງເພີ່ມເຕີມອີກເນາະ. ທີ່ວ່າບ່າວແສນມາຖາມມື້ນີ້ກໍບໍ່ແມ່ນວ່າມີງົບມີຫຍັງໃດ ມາຖາມເພື່ອວ່າໃຫ້ພີ່ໃຫ້ນ້ອງຮັບຮູ້ວ່າ ລາຄົມລາຄາເທົ່າໃດ ພໍຊິສູ້ໄດ້ບໍ່ ຫຼືວ່າຈັ່ງໃດຊີ້ນະ ພີ່ນ້ອງ ກໍເລີຍມາຖາມເບິ່ງກ່ອນ. ຖ້າວ່າມີງົບອີ່ຫຍັງເຂົ້າມາແລ້ວ ເຮົາຈັ່ງດຳເນີນການ ວ່າຊັ້ນຊະເນາະ. ເອົ້າ ພີ່ນ້ອງເອີຍ ເປີດພາບເປີດຄລິບມາກະຢູ່ເຮືອນຂອງນ້ອງແອນເນາະ ນ້ອງແອນ ພີ່ນ້ອງເອີຍ ເຂົ້າມາຫາທາງເພິ່ນອີກເນາະ ຮອບຕອນຄ່ຳໆແລງໆ ພີ່ນ້ອງເອີຍ ກັບທັກທາຍສະບາຍດີເດີເນາະ ສະບາຍດີເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກຄືເກົ່າເນາະ. ມື້ນີ້ເຂົ້າມາຄ່ຳແດ່ພີ່ນ້ອງ ຫຼັງຈາກທີ່ວ່າອອກມາແຕ່ບ້ານຂອງນ້ອງຄຳດາເນາະ ກໍພໍດີມາແວະນີ້ກ່ອນ ມາອີກບັດນີ້ຄືເຫັນແວບໆ ເຫັນແມ່ມາບໍ່ບາດນີ້ເນາະ. ສະບາຍດີ ສະບາຍດີ ສະບາຍດີຫຳ ພາກັນມາແຕ່ໃສນີ້? ຮະ ພາກັນມາແຕ່ໃສ? ບອກແມ່ມາແຕ່ຫຼິ້ນ ມາແຕ່ຫຼິ້ນ. ມາແຕ່ຫຼິ້ນບໍ່? ເອົາໃສ່ໃຫ້ແມ່ກັນນະ. ໂອ້ ພາກັນມາແຕ່ຫຼິ້ນ ບໍ່ມີຜູ້ໃດດຳນາເນາະ? ມາແຕ່ດຳ ມັນບໍ່ມີນ້ຳ. ບໍ່ມີນ້ຳ ຝົນກໍບໍ່ຕົກເນາະ. ຝົນກໍບໍ່ຕົກ. ຝົນກໍບໍ່ຕົກພີ່ນ້ອງເອີຍ. ທາງເອື້ອຍມາແຕ່ມື້ໃດນະ? ມາມື້ວານນີ້. ມາມື້ວານນີ້ເລີຍ. ມາຕອນຈັກໂມງ? ໄດ້ ຍັງບໍ່ເມືອລະມາ ພວກເພິ່ນຍັງບໍ່ເມືອ. ມາ ພໍດີພໍ່ເພິ່ນ. ເອົ້າ ພີ່ນ້ອງເອີຍ ພີ່ນ້ອງເອີຍ ພໍດີທາງບ່າວວຽງເພິ່ນໂທມາ ເພິ່ນຈະເຂົ້າມາພີ້ ພີ່ນ້ອງເອີຍ. ເນາະ ມາແຕ່ຕອນແລງວານນີ້ເນາະ. ຕອນແລງວານນີ້ມາ. ຄືວ່າເມືອບ້ານຜົວບໍ່? ເມືອປົວເພິ່ນ ເພິ່ນລົງໄປຂາຍແບ້ ລົງໄປປົວເພິ່ນ ແລ້ວລົງໄປກວດຢູ່ໂຮງໝໍ ລາວຈີນ ລາວຫວຽດນະ. ຜູ້ໃດເປັນຫຍັງ? ເພິ່ນເຈັບ. ໃຜ? ຜົວລະເຈັບ ແລ້ວລົງໄປກວດ. ອໍ ລົງໄປກວດແລ້ວເພິ່ນເວົ້າວ່າ ໄສ້ເປັນບາດ ໄສ້ອັກເສບເປັນບາດ. ອໍ ຜົວນະເພິ່ນເຈັບທ້ອງບໍ່? ເຈັບທ້ອງ ເຈັບກະເພາະ ເຈັບກະເພາະ. ເພິ່ນວ່າບໍ່ໃຫ້ກິນໝາກພິກໝາກພິສັງ ບໍ່ໃຫ້ກິນລາບຊີ້ນດິບ ບໍ່ໃຫ້ກິນຫຍັງ. ໂອ້ ໃຫ້ແຕ່ກິນແຕ່ເຂົ້າຫຸງກັບ ຈ້ຳເກືອກິນ. ລາວຢູ່ໃສຊະຕອນນີ້? ຢູ່ບ້ານເອ້. ຢູ່ບ້ານເອ້ພຸ້ນ. ອໍ ໂດຍ. ກໍໄດ້ອັນພາເພິ່ນໄປ ພາເພິ່ນໄປໂຮງໝໍວ່າມື້ຊືນຫັ້ນ. ແນວນັ້ນພີ່ນ້ອງເອີຍເນາະ ຄືໄດ້ຍິນວ່າເມືອບ້ານເມືອຫຍັງຊີ້ຫັ້ນນະ. ເມືອນະ ທຳອິດວ່າຊິເມືອດຳນາ ແລ້ວມັນນັ້ນລະເພິ່ນເຈັບແຮງ ແລ້ວເພິ່ນຂາຍແບ້ ລົງໄປປົວ. ອໍ ທາງຜົວເພິ່ນມີແບ້ບໍ່? ເພິ່ນຂາຍແບ້ສອງໂຕນະ ບໍ່ພໍຮອດຄ່າຢາຊ້ຳ. ແລ້ວເອົາເງິນເມຍຕື່ມ. ກໍເລີຍໄປກວດເບິ່ງເພິ່ນ ບາດນີ້ເບິດໄປເທົ່າໃດ? ເບິດ 2 ລ້ານ. 2 ລ້ານ ກໍກິນຢາເນາະ. ເພິ່ນວາງຢາກໍບໍ່ຮອດຊ້ຳ. ອໍ ເງິນ 3 ແສນເອົາໃຫ້ເພິ່ນກະ. ໂດຍ ໃສມື້ນີ້ຄືເຫັນສອງຄົນມື້ນີ້? ໄປຫຼິ້ນເບິດ. ເພິ່ນບໍ່ມາ. ໄປຫຼິ້ນບໍ່? ໄປດຳ ອັນນັ້ນ ຄືວ່າໄດ້ເຫັນໄປດຳນາ ໄປຫຼິ້ນຢູ່ເໜືອ ຍັງບໍ່ລົງມາຜູ້ແຝດ. ອ້າຍ ຢູ່ແຕ່ອັນນີ້ກັບຜູ້ນ້ອຍນີ້. ຜູ້ອ້າຍກົກນັ້ນກໍບໍ່ມາ ຢູ່ເຮືອນປ້າ. ໂດຍ ເປັນຈັ່ງໃດມາເມື່ອວານນີ້ ທາງລູກບອກວ່າແນວໃດ? ເພິ່ນວ່າສຳພາດມາແລ້ວ ແລ້ວບອກໃຫ້ມາກໍບໍ່ມາ ໂທບໍ່ຕິດ ທາງນັ້ນບໍ່ມີສັນຍານ ຢູ່ບ້ານ ຢູ່ບ້ານຜົວລະບໍ່ມີສັນຍານ ບ້ານເອ້ລະບໍ່ມີສັນຍານ ໂທຫາລູກກໍຍັງເລາະຫອບເລາະຫອບຢູ່. ເພິ່ນບອກຢູ່ວ່າເພິ່ນເອົາຫຍັງມາໃຫ້ ມາໃຫ້? ກໍບອກ ເພິ່ນບອກວ່າເພິ່ນເອົາເຂົ້າມາໃຫ້ ໄຂ່ ມີ ປອງປາ ໃຫ້ຢູ່ໄດ້ກິນເນາະ. ຢູ່ໄດ້ກິນນັ້ນແຫຼະພີ່ນ້ອງ ມາວານນີ້ ເຂົ້າສອງກະສອບເນາະ ເອົາມາຊ່ອຍເຫຼືອເບື້ອງຕົ້ນເພິ່ນພີ່ນ້ອງ ພໍໄດ້ຢູ່ໄດ້ກິນໄປ. ທາງຜູ້ຫຼັກຜູ້ໃຫຍ່ ທາງແມ່ຍ່າຕາ ແລະ ພີ່ນ້ອງເພິ່ນຊ່ອຍເຂົ້າຊ່ອຍນ້ຳມາ ແລ້ວກໍຊິມາຖາມເບິ່ງ ເປັນຈັ່ງໃດຊະ ເລື່ອງດິນເດ້ຊະ? ຍັງບໍ່ໄດ້ເວົ້ານຳເພິ່ນ ຍັງບໍ່ໄດ້ໂທບອກເພິ່ນ ບໍ່ໄດ້ຖາມ. ວ່າໃຫ້ ອັນຍັງຊິໂທຖາມເບິ່ງມາແລງ. ໄປເບິ່ງກ່ອນໄດ້ບໍ່? ໄປເບິ່ງຢູ່ໃສ? ເອົ້າ ຄືວ່າໄດ້ຍິນນ້ອງເພິ່ນເວົ້າວ່າມີດິນຢູ່ເຮືອນເກົ່ານີ້ວ່າຊັ້ນນະ. ນີ້ ເຮືອນເກົ່ານະ. ນີ້ຫັ້ນແຫຼະ ເພິ່ນບອກໃຫ້ປຸກຫັ້ນແຫຼະ ແລ້ວມັນບໍ່ມີໄມ້ປຸກ. ແລ້ວເພິ່ນຊິຂາຍໃຫ້ຢູ່ບໍ່ ຖ້າວ່າເຮົາເອົາ? ຖາມເພິ່ນເບິ່ງ. ນີ້ເດ້ ພີ່ນ້ອງເອີຍເນາະ ດິນນະ ຢູ່ທາງເຂົ້າມາພີ້ເນາະ ນີ້ ຢູ່ໝ່ອງນີ້ດິນນະເນາະ. ອັນນີ້ເຮືອນເກົ່າເຈົ້າບໍ່? ເຮືອນເກົ່າ ຢູ່ນຳຜົວແຕ່ເກົ່າ. ອໍ ດິນນີ້ທີ່ວ່າ ອັນທີ່ວ່າປຸກຢູ່ກັບຜົວແຕ່ກ່ອນພຸ້ນ? ເພິ່ນໃຫ້ຢູ່ປຸກໃນຫັ້ນ. ອໍ ແຕ່ວ່າຫາກບໍ່ໄດ້ແມ່ນດິນເຮົາແມ່ນບໍ່? ກໍບໍ່ແມ່ນ ດິນເພິ່ນ. ອໍ ເດ້ພີ່ນ້ອງເອີຍ ຢູ່ເຮືອນລະ ກວ້າງເຕີບຢູ່ບໍ່ ເພິ່ນໃຫ້ປຸກນະ? ກວ້າງເຕີບ. ກວ້າງເຕີບຢູ່ເນາະ. ຖ້າວ່າຫາກເພິ່ນຍັງບໍ່ໄດ້ເວົ້າເລື່ອງຂາຍແມ່ນບໍ່? ເພິ່ນເອົາໃຫ້ເຮົາຢູ່ຊີ້ບໍ່? ໃຫ້ຢູ່ ກໍຖ້າຖາມເພິ່ນມາແລງ ຖ້າໂທຖາມເພິ່ນ. ຍັງບໍ່ໄດ້ຖາມຄັກ. ໂອ້ ຍັງບໍ່ໄດ້ຖາມເພິ່ນ. ນຶກວ່າຊິເຂົ້າມາຖາມເບິ່ງເລື່ອງດິນນັ້ນແຫຼະພີ່ນ້ອງເອີຍ ມື້ນີ້ກໍໄດ້. ຄຳວ່າຍັງບໍ່ທັນໄດ້ຖາມ ແລ້ວກໍບໍ່ເປັນຫຍັງເນາະ ນຶກວ່າເພິ່ນຊິພໍມີແບ່ງຂາຍໃຫ້ໄດ້ບໍ່ ປະມານເທົ່ານັ້ນເທົ່ານີ້ຊີ້ນະ. ຖາມໃຫ້ເບິ່ງຮູ້ລາຄາກ່ອນ. ອັນທີ່ວ່າມາຖາມນີ້ກໍຍັງບໍ່ທັນໄດ້ມີເງິນ ຫຼືວ່າຍັງບໍ່ທັນໄດ້ມີງົບເດີ ຖາມເພື່ອວ່າພໍ່ແມ່ພີ່ນ້ອງຫຼາຍຄົນ ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນນັ້ນແຫຼະເນາະ ເພື່ອເພິ່ນຮູ້ຫຼືຄຸ້ມລາຄາ ແລ້ວກະເພິ່ນຢາກຊ່ອຍກໍມີເນາະ. ເຮົາຮູ້ຫຼືຄຸ້ມລາຄາ ເຮົາຮູ້ຈັກວ່າ ລາຄາເທົ່ານັ້ນເທົ່ານີ້ແມ່ນບໍ່ແຫຼະ. ຄຳວ່າອັນໃດ ຄຳວ່າມັນບໍ່ໜັກເກີນໄປກະ ບາງເທື່ອເຮົາມີບຸນວາສະໜາ ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນກໍມີເນາະ. ຖ້າວ່າເຮົາຮູ້ແລ້ວຄຸ້ມລາຄານະ. ຖ້າວ່າຍັງບໍ່ທັນຮູ້ລາຄາກະ ຈັກຊິໄປແຈ້ງວ່າເທົ່ານັ້ນເທົ່ານີ້ກະບໍ່ໄດ້ພີ່ນ້ອງເອີຍ. ມັນຕ້ອງຮູ້ລາຄາຊະກ່ອນ ເທົ່ານັ້ນເທົ່ານີ້ຫັ້ນນະພີ່ນ້ອງເອີຍ. ຖ້າມີດິນຕອນເຮົາເອງນະ ກະໃຄແນ່ ເຮົາປຸກຊົນເຊົາກະຍັງວ່າຢູ່ຂອງເຮົາເອງເນາະ. ເຮົາເຮັດຫຍັງກະມັນເປັນດິນຂອງເຮົາເອງ ເຮົາກະເຮັດຫຍັງມັນກະສະບາຍໃຈກວ່າກັນແມ່ນບໍ່ລະ? ໂດຍ. ອັນນີ້ມັນເປັນດິນດອນຂອງຜູ້ອື່ນແຫຼະ ຂອງເຮົາມາອາໄສຢູ່ ເຮົາຊິໄປເຮັດຫັ້ນເຮັດນີ້ກະບໍ່ໄດ້ເນາະ. ໂດຍ. ເພິ່ນກະຄືເຈົ້າຂອງດິນ ເພິ່ນກະຄືຊິບໍ່ຫ້າມຫຍັງລະວ່າເນາະ ວ່າ ໃຫ້ເຮົາເຮັດໂລດ ປູກໂລດນັ້ນນີ້ກະເນາະ. ກະບໍ່ວ່າຫຍັງດອກ ກະໄຖ່ຖາມເພິ່ນກ່ອນແຫຼະ. ເພິ່ນກະບໍ່ວ່າຫຍັງດອກພີ່ນ້ອງ ແຕ່ວ່າເຮົາບັດເກງໃຈເພິ່ນແດ່ ວ່າເຮົາມັນເປັນພື້ນທີ່ສະຖານທີ່ເພິ່ນເນາະ ເຮົາຊິໄປເຮັດອັນທົ່ວທີບທົ່ວແດນກະບໍ່ໄດ້ອີກແມ່ນບໍ່ລະ? ໂດຍ. ແຕ່ເພິ່ນກະຖືວ່າໃຈດີແລ້ວນີ້ກະ ເພິ່ນໃຫ້ເຮົາຢູ່ນີ້ເນາະ ເພິ່ນໃຫ້ເຮົາຢູ່ນີ້ກະຖືວ່າດີແລ້ວພີ່ນ້ອງເອີຍ. ພໍໄດ້ຢູ່ໄດ້ເຊົາ ພໍໄດ້ຊົນໄດ້ເຊົາໄປກ່ອນ ກະຂອບມຸກຂອບໃຈເພິ່ນແຫຼະ ທີ່ວ່າເພິ່ນຄິດເຫັນກະໄດ້. ແຕ່ວ່າມາຖາມເບິ່ງກ່ອນວ່າເປັນແນວໃດເລື່ອງດິນເລື່ອງດອນ. ເຈົ້າບອກແມ່ເຈົ້າຈະບໍ່ຫຳໄປນີ້? ບອກ ບອກຢູ່ເນາະ. ຖາມເບິ່ງກ່ອນເດີ ຖາມເບິ່ງກ່ອນວ່າ ແລ້ວກະມື້ໜ້າມື້ໃນບ່າວແສນຊິເຂົ້າມາຖາມເບິ່ງອີກວ່າ ຖ້າເຮົາຮູ້ລາຄົມລາຄາ ແລ້ວກະເຮົາກະຊິແຈ້ງໃຫ້ທາງ FC ເພິ່ນຮູ້ເນາະ. ຖ້າວ່າທ່ານໃດເພິ່ນຢາກຊ່ອຍ ຜູ້ລະເລັກຜູ້ລະໜ້ອຍຕື່ມກັນ ໄດ້ພໍໄດ້ທີ່ທາງໃຫ້ນ້ອງເພິ່ນຢູ່ ໃຫ້ທາງເອື້ອຍເພິ່ນຢູ່ ເຮົາກະດີໃຈພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເຮົາກະຍັງບໍ່ຮູ້ຈັກລາຄົມລາຄາວ່າຊິເທົ່າໃດ ອອກໄມ້ ກະຍັງບໍ່ທັນໄດ້ຮູ້ພີ່ນ້ອງເອີຍ. ອອກເຂົ້າກະຍັງ ເນາະ ອາກາດກະເອົ້າເລີຍພີ່ນ້ອງເອີຍ ມື້ນີ້ກະໄດ້. ພາກັນກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ໄປຫາລູກໄມ້ມາຕົ້ມກິນ. ໄດ້ໜໍ່ໄມ້ບໍ່? ຫາໄດ້ແຄມເຮືອນ ມາຕົ້ມກິນກັບແຈ່ວ. ໄດ້ເນາະ ມັນກະກວ້າງເຕີບຢູ່ບໍ່ເອື້ອຍ ອັນດິນນະ? ກວ້າງບໍ່? ກະເພິ່ນໃຫ້ຢູ່ໃນຫັ້ນແລ້ວກະກວ້າງເຕີບ ກະປຸກຕໍ່ອອກກະໄດ້ຢູ່. ບໍ່ ມັນກະຕ້ອງຮູ້ກ່ອນເນາະ ຄຳວ່າເຮົາກະຕ້ອງຖາມເພິ່ນ ຖາມເພິ່ນກ່ອນ ປະມານ 20 ຄູນ 15 ນີ້ກະໄດ້ເນາະ. ວ່າເພິ່ນຊິຂາຍລາຄົມລາຄາເທົ່າໃດ ເພິ່ນຊິຂາຍແບບໃດ ຫຼືວ່າຫຼາຍກວ່າຫັ້ນ ແຕ່ລາຄາພໍພັງກະ ເຮົາກະຈັ່ງວ່າກັນໃໝ່ເນາະ. ໂດຍ ຈັ່ງວ່າກັນໃໝ່ພີ່ນ້ອງເອີຍ. ໃສ່ລະໝວກ ໄປຊິປົດອອກປົດເຂົ້າ ໝໍ້ຮ້ອນກະເອົາອອກລະ ເນາະ. ຜູ້ນ້ອຍເລີຍຊະ? ນອນ ນອນ ເອົາ ຢູ່ຄືກັນແມ່ນບໍ່? ຢູ່ຄືກັນ ນອນນະ ອ້າປາກຊ່າງຢູ່. ອໍ ໂຕ ຍຸງບໍ່ກິນເພິ່ນບໍ່? ບໍ່ ບໍ່ມີດອກ ກາງເວັນ. ນອນຢູ່ໃນພຸ້ນພີ່ນ້ອງເອີຍເນາະ. ກາງແລ້ວບໍ່ມຸ້ງຫຳ? ກາງແລ້ວບໍ່ມຸ້ງໃໝ່ນະ? ເພິ່ນບໍ່ກາງ ເພິ່ນວ່າຢ້ານມັນຂາດ. ອ້າວ ເຮີ້ຍ ເພິ່ນວ່ານະ ກາງນອນນຳແມ່ອັນນີ້. ບໍ່ຕ້ອງຢ້ານ ນອນນຳມຸ້ງໃໝ່ອັນນີ້ລະ ມຸ້ງຊື້ທຳອິດລະເພິ່ນກາງ. ບໍ່ຕ້ອງຢ້ານມັນຂາດເນາະ ໄຄກວ່າຍຸງກິນເຮົາ ກາງໂລດ. ບອກເອົາໄປກາງກໍບໍ່ໄປກາງ ເພິ່ນບອກວ່າແພງ ເພິ່ນ ຖ້າໄດ້ເຮືອນກ່ອນຈັ່ງຖ້າກາງ ເພິ່ນວ່າ ເນາະ ກາງໂລດບໍ່ເປັນຫຍັງດອກ ຂໍແຕ່ວ່າເຮົາ ຍຸງບໍ່ກິນເຮົາແລ້ວກໍພໍ. ນີ້ບໍ່ໄດ້ໄປນອນນຳເຂົາ ເຂົານອນ ເພິ່ນນອນນຳຂ້ອຍ. ອໍ ຜູ້ນີ້ລະ ສາມຄົນນະນອນພີ້. ເພິ່ນນອນນຳແມ່ ຢູ່ ພໍ່ເພິ່ນຍັງຊິມາຢູ່ບໍ່ມື້ແລງ? ມາຕອນແລງ ບໍ່ໄດ້ມາງ່າຍ ເພິ່ນເຊົາເຈັບພຸ້ນແຫຼະຈັ່ງມາ. ອໍ ກໍຄືພັກຜ່ອນຢູ່ເຮືອນເພິ່ນເລີຍ. ໂດຍ ເຈົ້າ ບັດນີ້ເຈົ້າກໍຢູ່ກັບລູກບັດນີ້? ຢູ່ກັບລູກ. ຢູ່ກັບລູກກັບເຕົ້າໄປແຫຼະ ເພິ່ນກໍໄດ້ເນາະ. ຖ້າເພິ່ນໄຄແນ່ ເພິ່ນລະເພິ່ນຈັ່ງມາ. ເປັນຈັ່ງນັ້ນພີ່ນ້ອງເອີຍ. ແຕ່ບໍ່ໄດ້ມີຫຍັງເດີມື້ນີ້ເດີ ເອີຍເດີ. ໂດຍ ມາຖາມໄຖ່ເລື່ອງທີ່ດິນນີ້ແຫຼະ. ກໍຄືເຮົາຢາກຊ່ອຍເລື່ອງດິນພີ່ນ້ອງເອີຍເນາະ. ແຕ່ວ່າກໍຍັງບໍ່ທັນໄດ້ມີງົບ ແຕ່ວ່າຢາກຮູ້ວ່າມັນລາຄາດິນນະຈະເທົ່າໃດຊີ້ນະ. ຖ້າວ່າທາງ FC ເພິ່ນຮູ້ແລ້ວກະ ເຜື່ອວ່າມີຜູ້ໃດເພິ່ນຢາກຊ່ວຍຢາກຊ່ອຍເຮົາຊີ້ນະ ເຮົາກະພໍໄດ້ອັນສົມທົບກັນເນາະ. ແລ້ວຄຸ້ມລາຄາເທົ່າໃດກະຈັ່ງແຈ້ງກັນໃໝ່ພີ່ນ້ອງເອີຍ. ແຊບບໍ່ຫຳມາມ່າ? ແຊບຢູ່ບໍ່? ຕົ້ມກິນໄດ້ບໍ່? ຍັງບໍ່ກິນ. ເບິດແລ້ວບໍ່? ນົມເບິດແລ້ວບໍ່? ເບິດຕັ້ງແຕ່ວານນີ້. ເພິ່ນກິນມາກະບຸບບັບບຸບບັບ. ຫຼາຍຄົນເນາະ. ຫຼາຍຄົນ. ຫຼາຍຄົນຢູ່ຫັ້ນແຫຼະ ຫຼາຍຄົນກິນພີ່ນ້ອງເອີຍ. ລູກຫ້າຄົນ ລູກແຝດແດ່ພີ່ນ້ອງເອີຍ. ຂ້ອຍກຳລັງຮູ້ວ່າເຈົ້າມີລູກແຝດ. ແຝດບໍ່ຄືກັນ ອັນນີ້ບັດຍາວ ໜ້າຍາວ ຕອນນັ້ນບັດຕ່ຳ ເພິ່ນຕ່ຳ. ແຝດບໍ່ຄືກັນຕິ? ບໍ່ຄືກັນໂດຍ. ຈັກປີແລ້ວ? ຈື່ເພິ່ນໄດ້ ຈື່ອາຍຸເພິ່ນໄດ້ບໍ່? ອັນນີ້ຫະ 13 ພວກ 14 ຍັງຊິຮອດບໍ່ 14 13. ເພິ່ນໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າເບິດທຸກຄົນເດ້ນີ້. ບໍ່ໄດ້ເຂົ້າເບິດທຸກຄົນ. ບໍ່ມີໃຜເປັນໜັງສືເລີຍຕົວນີ້. ບໍ່ໄດ້ມີໃຜເປັນ. ມັນທຸກກໍພາໄປອັນ ຮັບຈ້າງຕັດອ້ອຍ ແລ້ວມັນທຸກມັນຍາກ ກໍບໍ່ມີເງິນສົ່ງເຂົາ. ວ່າແລ້ວກໍມີແຕ່ສ່ວນຫຼາຍກໍພາກັນຮຸບຫອບໄປ ບໍ່ຄ່ອຍໄດ້ຢູ່ບ້ານເນາະ. ບໍ່ໄດ້ຢູ່ບ້ານຢູ່ເມືອງ. ໄປຕັດອ້ອຍຢູ່ໃສໄປແລ້ວກໍ? ຢູ່ດົງຢູ່ເລົ່າກວ້າງ. ຢູ່ດົງເລົ່າກວ້າງບໍ່? ເລົ່າກວ້າງທາງດົງບັງເອີແຖວ. ສວນອ້ອຍຫຼາຍບໍ່ແຖວນີ້? ຫຼາຍ. ເຮົາໄປນັ້ນບໍ່ ໄປ ຕັດອ້ອຍ ໄປເສຍຫຍ້າ ທັງເທື່ອກໍໄປເສຍຫຍ້າ ເທື່ອກໍໄປໃສ່ປຸຍອ້ອຍ ປຸຍຢາງແຖວນັ້ນລະ. ແຕ່ວ່າດຽວນີ້ກໍໄປຢູ່ບໍ່ດຽວນີ້? ບໍ່ໄດ້ໄປ ຊ່ວງນີ້ຍັງບໍ່ໄດ້ເຂົ້າ. ຄາເຮັດນາ ຄາດຳໄຮ່ດຳນາ ບັດແລ້ວເຂົ້າ ກ່ຽວເຂົ້າແລ້ວ. ໂດຍ ພີ່ນ້ອງເອີຍເນາະ ກໍປະມານນັ້ນແຫຼະພີ່ນ້ອງເອີຍ ທາງເຮົາກໍມາຖາມມາໄຖ່ເບິ່ງວ່າເປັນແນວໃດ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍກໍດີໃຈນຳເນາະ ພໍໄດ້ມີທີ່ທາງຢູ່ຕົວເອງ. ດີໃຈຫັ້ນແຫຼະ ທາງເພິ່ນຊ່ອຍ. ບໍ່ມີອີ່ຫຼີເນາະເອື້ອຍເນາະ. ບໍ່ມີອີ່ຫຼີ ບໍ່ມີ ຕັ້ງແຕ່ຢູ່ນຳພໍ່ນຳແມ່ກໍຍັງບໍ່ມີ ກາຍແຈກແມ່ເພິ່ນ ແຈກພໍ່ເບິດ. ນີ້ກໍມາຢູ່ ນີ້ກໍເພິ່ນກໍເອົາແມ່ນດິນເອື້ອຍເນາະ ດິນຜົວເພິ່ນຫາ ກໍເພິ່ນກໍມາຢູ່ຄອບຄົວເພິ່ນເອງ. ອໍ ເອື້ອຍກໍບໍ່ມີຫຍັງກັບນ້ອງນີ້ແຫຼະ ແຕ່ເພິ່ນ ເອື້ອຍເຈົ້ານະບໍ່? ແຕ່ອັນນີ້ເປັນດິນຂອງຜົວເພິ່ນແມ່ນບໍ່? ເປັນດິນຂອງຜົວເພິ່ນ. ອໍ ເພິ່ນກໍມາຢູ່ນຳລູກນຳຜົວເພິ່ນ ເພິ່ນກໍມີດິນມີດອນເນາະ. ເພິ່ນຊື້ ເພິ່ນຫາ ເພິ່ນ ເພິ່ນຄືບໍ່ແບ່ງກັນໃຫ້ຢູ່ແດ່ວ່າຊັ້ນ. ກໍຄືວ່າແລ້ວ ມັນກໍເປັນດິນຂອງລູກຂອງຜົວເພິ່ນເນາະ. ຖ້າວ່າເຮົາຊິແບ່ງກໍມັນກໍຕ້ອງໄດ້ ຄືວ່າແຫຼະ ຕ້ອງໄດ້ອັນ ຢ່າເຄາະ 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 ໄດ້ຊື້ ໄປສະຫວ່າງ ພາໃສ ເນາະ ຢ່າເຄາະ. ມັນບໍ່ໄດ້ຟັງສະໝໍ ຟັງເພິ່ນເວົ້າຫັ້ນນະ ເພິ່ນສຳພາດຫັ້ນນະ ຢ່າເຮັດ. ໄປ ບໍ່ເປັນຫຍັງດອກ ເຈົ້າໄປຫຼິ້ນໄປ ເຈົ້າຫຼິ້ນຂອງເຈົ້າກໍໄດ້ໄປ ຢ່າວ່າເພິ່ນເມື່ອຍເດ້ ເພິ່ນນັ່ງ ຢ່າວ່າເພິ່ນເມື່ອຍນັ່ງ. ແບບນີ້ ບໍ່ເມື່ອຍນັ່ງກໍແບບນີ້ ບໍ່? ເພິ່ນຂີ້ຄ້ານເຂົ້າກ້ອງ. ໄວ້ ບໍ່ຂີ້ຄ້ານແທ້ດອກ ຂີ້ຄ້ານກໍບໍ່ມີບ່ອນຢູ່. ປ້າເບິ່ງແລ້ວຢາກອາຍ ປ້າເບິ່ງ ໃຜ? ປ້ານ້ອຍ ເບິ່ງແລ້ວຢາກອາຍ. ອາຍບໍ່? ມັນເປັນຫຍັງ ທຳມະດາແຫຼະ ເພິ່ນກໍບໍ່ເຄີຍເນາະ ເພິ່ນກໍບໍ່ເຄີຍເຫັນ. ບໍ່ຕ້ອງອາຍດອກ ຄຳເອີຍ ມີຫຍັງກໍເວົ້າກັນໂລດເນາະ ກັບອັນນີ້ແຫຼະ ປ້າລຸງເພິ່ນເບິ່ງຢູ່. ບາງເທື່ອທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນຢາກຊ່ອຍເຂົ້າມາໝ່ອງຢູ່ໝ່ອງເຊົາເນາະ. ຄັນປຸກກັບເພິ່ນກໍບໍ່ເປັນຫຍັງ ກໍຢາກຊື້ນຳເພິ່ນ ຢາກເປັນຂອງຕົວເອງກໍບໍ່ເປັນຫຍັງ ຄັນປຸກໃສ່ຂີ້ດິນເພິ່ນກໍບໍ່ເປັນຫຍັງ. ຢາກເປັນຂອງຕົວເອງ ໃຫ້ມັນຂາດ. ອັນນີ້ເຮົາບັດຍັງອາໄສຢູ່ ຢູ່ນຳເພິ່ນຢູ່ ມັນກໍຍັງບໍ່ຄັກປານໃດເນາະ ກໍບໍ່ຄັກບໍ່ແນ່ປານໃດ. ມັນກໍບໍ່ຄືອັນເຮົາແບບເປັນຂອງເຮົາ ຂາດຂອງເຮົາເອງເລີຍຊີ້ນະເນາະ. ຄັນເປັນຂາດຂອງເຮົາເອງນະ ໃຄແນ່. ປຸກຫຍັງເຮັດຫຍັງກະ ໂດຍ ອັນນີ້ບັດຍັງວ່າອາໄສຢູ່ນຳເພິ່ນຢູ່ ອາໄສດິນເພິ່ນຢູ່. ແຕ່ວ່າເພິ່ນກໍຢູ່ ຖືວ່າກວ້າງຢູ່ ດິນເພິ່ນກໍໄດ້ເນາະ. ກວ້າງ ແມ່ນເບິດບໍ່ນີ້ດິນເພິ່ນ? ແມ່ນເບິດ ຕັ້ງແຕ່ພຸ້ນ ເຮືອນນັ້ນກໍແມ່ນບໍ່? ເຮືອນໃຜຊະ? ເຮືອນຫຼານເພິ່ນຫາກັບປຸກ ຜົວເພິ່ນບໍ່ຢູ່ນຳ ປະກັນ. ເຮືອນລູກເພິ່ນ ລູກປ້າໃຫຍ່ເພິ່ນ ເພິ່ນບໍ່ຢູ່ນຳ ກໍເພິ່ນປະກັນ. ກໍເລີຍບໍ່ໄດ້ອັນສານຕໍ່ເລີຍບັດນີ້? ບໍ່ ບໍ່ເລີຍ. ອັນເສົາຊີ້ສຳລັບເນາະ ກໍບໍ່ໄດ້ອັນນັ້ນເລີຍ? ບໍ່ໄດ້ເຮັດເລີຍ ຖ້າເພິ່ນໄປທຳງານມາອີກພຸ້ນແຫຼະ ເພິ່ນຍັງຄາລູກນ້ອຍ. ໄດ້ລູກນ້ອຍແລ້ວ ເພິ່ນ ເພິ່ນໄປເຮັດວຽກຢູ່ໄທບໍ່? ຢູ່ໄທ ຜູ້ຢູ່ກັບແມ່ ຜູ້ເອື້ອຍກົກຢູ່ກັບແມ່. ອໍ ຜູ້ໄປໄທ ຜູ້ກາງໄປໄທກັບຜົວ ກໍຍັງບໍ່ມີເຮືອນ ເຮືອນຍ່າງກາຍເຂົ້າມາກໍແມ່ນເຮືອນເພິ່ນ. ເຮືອນຜົວໃໝ່ເພິ່ນຫັ້ນ. ຜູ້ເອື້ອຍບັດຫຼັງນີ້ຍັງໄດ້ເຮັດ ຫາກໍໄດ້ແຕ່ເສົາ ກຳລັງໄດ້ແຕ່ເສົາເນາະ. ເພິ່ນຍັງຄາລູກນ້ອຍຢູ່. ຄາລູກນ້ອຍເພິ່ນຍ່າງຊ່ຳລູກ ຊ່ຳລູກລະສາວພຸ້ນແຫຼະຈັ່ງໄປທຳງານກໍ ກໍໄດ້ບໍ່ໄດ້ເຮັດຕໍ່ເນາະ ກໍບໍ່ໄດ້ເຮັດຕໍ່ ບາດນີ້ຍັງຄາລູກນ້ອຍ. ຍາກ ເສຍຫຍ້າ ເຮັດຢາງ ປູກຢາງເພິ່ນ ເພິ່ນຊິງ່າຍ. ເພິ່ນຊື້ ເພິ່ນມີສວນຢາງອີກບໍ່? ມີສອງສວນ ສວນໜຶ່ງກໍຍັງບໍ່ປູກ. ສວນໜຶ່ງກໍໃຫຍ່ແລ້ວ ທາງເຂົ້າດົງ. ໝໍອ້າຍເດ້ ເພິ່ນໄປໃສ? ເພິ່ນ ອ້າຍກົກຫັ້ນ ຢູ່ເຮືອນໝາກພັດ. ເອີ ມັນກໍໄປຫຼິ້ນເນາະ. ຫາກັນລົງ ແຕ່ເກົ່າ ແຕ່ເກົ່າເພິ່ນໄປດຳນາເນາະ ແຕ່ເກົ່າອະ ຫາກັນລົງກິນນີ້ ກິນເຂົ້າ ຫາກັນລົງກິນນີ້. ແຕ່ເກົ່ານະ ຕອນເຊົ້າກະວຸ່ນໆຢູ່ໃນນີ້ແຫຼະ. ຫາກັນລົງມາຕອນບ່າຍນີ້. ຖ້າວ່າຝົນຕົກ ເພິ່ນຍັງມີ ເພິ່ນມີນ້ຳມີຫຍັງ ພໍໄດ້ໄປຮັບຈ້າງດຳນາເນາະ. ຮັບຈ້າງດຳນາ ພໍໄປ. ເອີ ເພິ່ນຈ້າງເປັນວັນບໍ່ແຖວນີ້? ເປັນວັນ ວັນ 200,000. ອໍ 200,000. ເດັກນ້ອຍເພິ່ນໃຫ້ວັນ 150,000. ຖ້າວ່າຊ່ຳນີ້ວ່າໃຫ້ວັນ 150,000 ເນາະ. ໂດຍ. ຄັນຂຶ້ນໄປນຳຜູ້ໃຫຍ່ ໄປບ່ອນອື່ນກໍ 200,000. ອັນເຮັດເປັນເຮັດໄດ໋. ຄັນເຮົາຮູ້ຈັກເຮັດແດ່ເນາະ. ຝົນກໍບໍ່ຕົກບາດນີ້. ຂອງສະໝ້ອຍສະໝ້ອຍ. ຕົກວານນີ້ກໍບໍ່ແຮງ. ວ່າຊິແລ້ງຈັກປີນີ້ເນາະ. ນັ້ນແລ້ງ ມັນນັ້ນຊິບໍ່ແລ້ວນາກໍໄດ້. ເອີ ເຮັດ ຊິບໍ່ໄດ້ດຳນາເລີຍແຫຼະແຕ່ລະຄົນ. ເມືອດຳຢູ່ພຸ້ນກະ ຢູ່ບ້ານເອກະໄດ້ສອງເຄິ່ງ. ແລ້ວເຈັດບາດນະ. ຄືນນີ້ ຄືນມື້ນັ້ນກະຕົກຢູ່ແຕ່ບໍ່ແຮງ ຕົກເບິດຄືນຈົນແຈ້ງກະບໍ່ແຮງ. ນ້ຳບໍ່ຫົງ. ຢູ່ພຸ້ນກະຕົກມື້ຊືນ. ໄປຊະພີ່ນ້ອງເອີຍ ປະມານນັ້ນແຫຼະ. ກໍມີແຕ່ວ່າເຈົ້າ ຖ້າມື້ໃດລະດຽວຊິເຂົ້າມາຖາມໃໝ່ເດີ. ໂດຍ. ເຈົ້າຖາມເບິ່ງເພິ່ນເດີ. ໂດຍ. ຖາມວ່າ ອັນເລື່ອງລາຄົມລາຄາດິນເທົ່າໃດ ຖາມເບິ່ງເພິ່ນ ເຮົາຢາກຮູ້ຈັກກ່ອນຫັ້ນນະ ວ່າທາງເພິ່ນຊິຈັ່ງໃດຫັ້ນນະ ເຮົາຕ້ອງຮູ້ກ່ອນພີ່ນ້ອງເອີຍເນາະ ວ່າມັນຊິແພງສ່ຳໃດ ແຕ່ວ່າກໍບໍ່ໃຫ້ເພິ່ນເວົ້າແພງປານໃດເດ້ເນາະ. ເວົ້າບໍ່ແພງນັ້ນນະ ເວົ້າພໍຊື້ໄດ້ກໍຊື້. ເຂົາວ່າແພງຫຼາຍກໍອາດຈະບໍ່ໄຫວພີ່ນ້ອງເອີຍເນາະ ແບບພໍໃຫ້ເພິ່ນຊ່ວຍໆເຮົາແດ່ນັ້ນແຫຼະເນາະ ພໍຕ່າງແບບວ່າຊ່ອຍແບບແບ່ງໃຫ້ຢູ່ວ່າຊັ້ນຊະ. ເບິ່ງກ່ອນພີ່ນ້ອງເນາະ ຈັ່ງໃດເຮົາຈະແຈ້ງເພີ່ມເຕີມອີກ ຄືມື້ນີ້ກໍຍັງບໍ່ທັນໄດ້ຮູ້ລາຄົມລາຄາ ກໍລຸ້ນກັນໄປຕໍ່ອີກ ຍັງຊິໄດ້ເຂົ້າມາອີກບາດນີ້ເນາະ ຖາມໄຖ່ບັດໃໝ່ ພີ່ນ້ອງເອີຍ ມື້ໃດກໍໄດ້ເຂົ້າມາກໍຈັ່ງວ່າກັນເນາະ. ໂດຍ. ຄົນໃດຖ້າເຈົ້າມີເວລາກໍຈັ່ງໄປຖາມເພິ່ນເດີ. ໂດຍ. ຖາມເພິ່ນເບິ່ງວ່າ ຊິມີຢູ່ບໍ່ດິນພໍບິແບ່ງໃຫ້ລູກ ອັນສ່ຳນີ້ສ່ຳນີ້ຫັ້ນນາ ຖາມເພິ່ນເດີ. ຄັນວ່າຊື້ກໍຊື້ ຄັນວ່າໄດ້ມີໂອກາດໄດ້ຊື້ ເຮົາກໍຄະແນນມັນເປັນຂອງເຮົາເອງເນາະ. ໂດຍ. ໄປຊະເດີ ຢູ່ດີມີແຮງ. ໂດຍ. ສະບາຍດີເດີເນາະ. ສະບາຍດີ. ມາ ເອົາໄມ້ມາພໍ່ແສງກ່ອນ. ສະບາຍດີ. ໂດຍ ໂດຍ ສະບາຍດີ. ສະບາຍດີ. ເອົາໄມ້. ເອີ ຂອບໃຈ ຂອບໃຈ. ເອົາ ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ກະຈະຂໍຈົບຄລິບໄວ້ສ່ຳນີ້ກ່ອນ. ນີ້ແຫຼະເນາະ ໝ່ອງເພິ່ນຢູ່ເພິ່ນນອນກະເປັນ ໝ່ອງນີ້ນະເປັນຄອກແບ້ນະພີ່ນ້ອງເນາະ ຄອກແບ້ເກົ່າເພິ່ນແຫຼະ ເພິ່ນບໍ່ໄດ້ມາເຮັດລ້ຽງໝູລ້ຽງໝູຢູ່ໃນນີ້ແຫຼະ ເພິ່ນກໍມາອາໄສນອນຢູ່ນີ້ເນາະ. ກໍຄືເພິ່ນເວົ້າແຫຼະພີ່ນ້ອງ ເພິ່ນບໍ່ມີໝ່ອງຢູ່ໝ່ອງເຊົາ ເພິ່ນກໍມາອາໄສນອນຢູ່ນີ້ ເພິ່ນກໍໄດ້ມາຢູ່ອາໄສນອນຢູ່ຄອກແບ້ແລ້ວ ຄອກແບ້ເກົ່າເນາະ ເຊໆແຫຼະ ເພິ່ນບໍ່ມີໝ່ອງຢູ່ເດ້ພີ່ນ້ອງ ເພິ່ນກໍຢູ່ໄປເພິ່ນກໍໄດ້. ເອົາ ສຳລັບຄລິບນີ້ລຳລາໄປກ່ອນເນາະ ຖ້າວ່າໄດ້ເລື່ອງລາວລາຄາທີ່ດິນທີ່ດອນ ກໍບ່າວແສນຈະແຈ້ງເພີ່ມເຕີມອີກເນາະ. ທີ່ວ່າບ່າວແສນມາຖາມມື້ນີ້ກໍບໍ່ແມ່ນວ່າມີງົບມີຫຍັງໃດ ມາຖາມເພື່ອວ່າໃຫ້ພີ່ໃຫ້ນ້ອງຮັບຮູ້ວ່າ ລາຄົມລາຄາເທົ່າໃດ ພໍຊິສູ້ໄດ້ບໍ່ ຫຼືວ່າຈັ່ງໃດຊີ້ນະ ພີ່ນ້ອງ ກໍເລີຍມາຖາມເບິ່ງກ່ອນ. ຖ້າວ່າມີງົບອີ່ຫຍັງເຂົ້າມາແລ້ວ ເຮົາຈັ່ງດຳເນີນການວ່າຊັ້ນຊະເນາະ. ຖ້າວ່າຈັ່ງໃດກໍຈັ່ງຊິແຈ້ງເພີ່ມເຕີມອີກພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.